ເປັນຈັ່ງໃດ ເປັນຈັ່ງໃດ? ເບິ່ງດູ ຈັກນັອດ ຈັກນັອດ? ແປດນັອດ. ແປດນັອດບໍ່? ໂດຍ. ປາໂຕ ແປດ. ບໍ່ຄຶດເນາະພີ່ ແມ່ນບໍ່ໂຕໃໝ່ໆນີ້ ແມ່ນບໍ່ໂຕໃໝ່? ຫາເບິ່ງດູໂຕໃໝ່ນະ. ໂຕ ນ້ອງເອີຍ ຕົກໃຈ ນ້ອງເອີຍກໍໄດ້ເນາະ. ຄັກແນ່ດີນ້ອງເອີຍວ່າ. ໂຕ ຈົນຊອດພາກນີ້ເດ້ນ້ອງເອີຍ ເຫັນບໍ່? ແມ່ນເນາະ. ບໍ່ໄດ້ເພິ່ນຈັ່ງເຈັບເນາະ. ເຈັບໄດ໋ ເຈັບ. ຕອນຍ່າງເຈັບ. ຍ່າງກະເຊັກກະເຊັກກະເຊັກ. ເອີ ນັອດຍາວນັອດສັ້ນເນາະ. ເອີ ເຫັນເບິດເລີຍອັນນີ້ເນາະ. ຍາວ. ໂຜມາ ຈະພໍຈັ່ງເຈັບດອກຕິ. ເອີ ຍ ໃສ່ຍ່າງນີ້ ຊຸນກັບຊີ້ນແລ້ວເນາະ. ຢາຍ ສຳມະປິ ສຳມະປິ. ເອີ ພີ່ນ້ອງເອີຍເນາະ. ເຫັນຄັກເຫັນແນ່ເລີຍເນາະ. ກໍເຫັນເນາະ. ຕົວະບໍ່ໄດ້ເດ້ນີ້ ມີຫຍັງທາງໃນກັນນີ້ເນາະ. ໂອ້ ເພິ່ນຊິຄົ້ນຫາພະຍາດແລ້ວເນາະ. ໂອ້ ຂາດຄັກແນ່ເດ້ນີ້ ພີ່ນ້ອງເອີຍເນາະ. ຫັກເປັນທ່ອນເລີຍ. ຖ້າຫັກໄປຊີ້ລະ ມັນກະ ມັນມີອັນເດ ມັນບໍ່ໄດ້ແຕກເດ້. ຄັນມັນແຕກ ມັນເປັນບໍ່ມັນຢູ່ ເຫັນບໍ່ນີ້? ມັນຍັງຍາກເນາະ. ແຕ່ກໍເຮົາຈັບຕົວນີ້ມາຊຸບໃສ່ຕົວນີ້ນະ ຖືວ່າດາມໄວ້ບາດນີ້. ຖ້າມັນໝຸ່ນນະພໍແຮງຕິ. ຄັນໝຸ່ນນະບໍ່ໄດ້ເນາະ ໝຸ່ນນະເນາະ. ເອົາ ມັນໝຸ່ນຍາກເດ້ ໝຸ່ນເນາະ. ເປັນໄດ້ ໄດ້ເລີຍ ຊ້ອນຈົນຄົດບໍ່ກິນນີ້. ປາດ ແຮງອີ່ຫຼີບໍ່ສາລີ ແຮງອີ່ຫຼີບໍ່ສາລີ. ມາແລ້ວເນາະ ມາແລ້ວເນາະ. ນ້ອງເຕມາແລ້ວພີ່ນ້ອງເອີຍ ມາແລ້ວ ມາແລ້ວ. ເອີ ຖືແນວເອັກຊະເຣມາ ໄປເບິ່ງບໍ່? ໄປເລີຍ. ຮະ ນັ່ງກ່ອນຊະຕິ ນັ່ງຊະເມື່ອຍຖ້າບໍ່? ອໍ ນັ່ງຊະເມື່ອຍຖ້າວ່າຊັ້ນ. ເອົາຊະພີ່ນ້ອງເອີຍເນາະ ເບິ່ງ ນ້ອງເຕເພິ່ນມາແລ້ວໄດ໋ພີ່ນ້ອງເອີຍເນາະ. ນ້ອງເຕເພິ່ນມາແລ້ວ. ເອົາ ຈັ່ງໃດກໍໄດ້ ເປັນຈັ່ງໃດອັນນ່າ? ເປັນໄງ ໃຫ້ນອດບໍ່ນັ້ນນະ? ກຳລັງເຄີຍເຫັນນີ້ເດ້ຂ້ອຍກະ ປັດຈຸບັນນີ້ບໍ່ດຽວນີ້? ຄ້ຳໄວ້ແບບນີ້ເລີຍ. ເປັນໄດ້ ນີ້ເດ້ ໝ່ອງອັນວ່າ ເບິ່ງກ່ອນ ເບິ່ງກ່ອນ ບໍ່ເຄີຍເຫັນ. ບໍ່ ຫັກເນາະ. ຈອດກັນແລ້ວ ຈອດແລ້ວ ຈອດແລ້ວ. ອັນດຽວລະວະ ແຂ້ງດຽວລະວະນີ້ນະ. ໂອ້ ຄິດວ່າສອງແຂ້ງ. ຈອດແລ້ວບໍ່ນ້ອງ ຫຼືວ່າຍັງຢູ່? ຈອດແລ້ວນີ້. ເພິ່ນວ່າປະມານ ອີກ 6 ເດືອນ. ອີກ 6 ເດືອນ. ເຫັນໄປເອົາອອກ ເອົາອອກບໍ່? ເອົາໄດ້ບໍ່? ເງິນໄດ້. ອໍ ເນາະ. ມັນເດືອດຈັງເດ້. ກຳລັງເຄີຍເຫັນນີ້ເດ້ຂ້ອຍ. ໂອ້ ເບິ່ງເບິ່ງນ້ອງ ເບິ່ງນີ້ ຄືເປັນນີ້ຕິ ນີ້ຕິ. ເກົ່າກໍມີ. ເພິ່ນຖາມເນາະ. ເອີ ຖາມແບບນີ້ເລີຍ ແທງເຂົ້າກະດູກເລີຍບໍ່ນີ້? ໝຸ່ນເຂົ້າກະດູກ ຈົນຊອດເລີຍ ໝຸ່ນເຂົ້າກະດູກເລີຍນີ້ເນາະ. ສະເພາະຈັ່ງປວດດອກນີ້ເນາະ. ເຫຼັກ ເຫຼັກອີ່ຫຼີເນາະ. ເຫຼັກອີ່ຫຼີນີ້. ເບິ່ງໄປມາຄືນັອດ. ກໍນັອດເນາະ. ໄປຊິວ່າຫຍັງ ໄປຊິວ່າຫຍັງ. ເອີ ເອົາ ນັ່ງ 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 ພາກັນນັ່ງໄປ ຫາບ່ອນນັ່ງ. ເຄີຍເວົ້າກໍຖືກອີກເນາະ. ເອີ ບໍ່ ບໍ່ໃຫ້ແລ້ວເນາະ. ເອົາຖືກຢູ່ເດ້. ຢູ່ໃນຖົງເສື້ອ. ເອີ ເອີ ຫາບ່ອນນັ່ງເດີນ້ອງເດີ ຫາບ່ອນນັ່ງ ຫາບ່ອນນັ່ງ. ຫາບ່ອນນັ່ງ. ໂອ້ ພັກກ່ອນ. ໂອ້ ສະເພາະຈັ່ງຍ່າງກະເຊັກກະເຊັກເນາະ. ເຫຼັກເລີຍເນາະ. ເອີ ເບີໜຶ່ງໂລດເດີ. ຖ້າໂດນຫຼາຍນະ ມັນຊິຕິດກະດູກ ອັນນີ້ຕິດຊີ້ນ ມັນຊິອອກຍາກ. ແມ່ນບໍ່? ຜູ້ເພິ່ນເປັນນະ. ເຮົາອັນນັ້ນນະ. ຮະ? ສ່ວນຂອງເຮົາອັນໄປປາດໃຫ້ເນາະ ຜ່າຕັດ. ກຳລັງມີແຮງມາ ຂ້ອຍກໍໄດ້ ກຳລັງມີແຮງມາເດ້. ພາກັນບຸກພຸ້ນເດ້. ນ້ອງຢູ່ທູບພ້ອມບໍ່ຊອຍນີ້. ຮະ? ແມ່ນ ສຸດຍອດເນາະ. ປ້ອມບັກສິບບໍ່? ເຈົ້າເຂົ້າໄປເບິ່ງໃນຄລິບກ່ອນເດີ. ຮະ? ເຈົ້າເຂົ້າໄປເບິ່ງໃນຄລິບກ່ອນເດີ. ໂດຍ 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 ໄດ້ ໄດ້ ໄດ້. ຜູ້ໃດໂທມາ? ເອີ ນ້ອງກະຕຸກບໍ່? ເອີ ນ້ອງຕຸກ. ບໍ່ແມ່ນ ນ້ອງມິກ ນ້ອງມິກ. ຕິກ ຕິກ ມິກໂທມາບາດນີ້ ເອົາແລ້ວ. ແລ້ວກໍໂທມາຖາມຂ່າວເລີຍ. ຖາມຂ່າວ. ອີຫຍັງ? ໂທມາຖາມຂ່າວເລີຍ. ໂອ້ ມາເອົາຂ້ອຍ ມາເອົາຂ້ອຍແດ່ວ່າຊັ້ນ. ບໍ່ມີເງິນ. ໂທມາຖາມເນາະ. ເບິ່ງ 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 ຂ້ອຍເບິ່ງອັນນີ້ກ່ອນ. ໂຕ ຕົວເກົ່າກໍມີເດ້ ດຽວຊິເອົາລົງມາໃຫ້ເບິ່ງ ມັນຊິຄືກັນບໍ່? ອ້າວ ບໍ່ຄືກັນບໍ່? ບໍ່ ຕົວນີ້ມັນເລີ່ມຈອດແລ້ວເດ້ ດຽວ ໂອ້ ດຽວຊິ ອັນນີ້ແມ່ນ ປັດຈຸບັນນີ້ ຂາດຽວນີ້ ແຕ່ວ່າເພິ່ນເຮັດເປັນສອງອັນເນາະ. ແລ້ວຈັກໜ້ອຍເອື້ອຍໂທຫາ ເດີ. ນັອດນີ້ບໍ່ທຳມະດາ ສອງ ສີ່ ຫຼາຍນັອດ ຫົກ ແປດ ແປດໂຕ ແປດໂຕ ນັອດແປດໂຕ. ບໍ່ ກະດູກ ກະດູກກະຈອດກັນອີກບໍ່ ກະດູກກະ? ອັນເດ້ນະ ເດ້ ເດ້ ມອງຕໍ່ເລີຍ ຊ່າງເຮັດແທ້ເນາະ ກະດູກກະຈອດກັນ ນີ້ເດ້. ເອົາ ມັນມີເຫຍື່ອ ເຫຍື່ອຢູ່ຫັ້ນເນາະ. ແມ່ນ ເອີ ວ່າເນາະ ເປັນ ວ່າມັນມີເຊວເດ້. ໂອ້ຍເນາະ ເບິ່ງ ດຽວນ້ອງຊິໄປເອົາໂຕທຳອິດ ເອົາເບິ່ງເນາະ ເອົາເບິ່ງເນາະ. ກະດູກກະຈອດກັນເນາະ ຊ່າງເປັນແທ້. ແຕ່ເກົ່າກໍບໍ່ຄື ຈອດໜຶ່ງຈອດ. ແຕ່ມັນກໍຊິບໍ່ຄືເກົ່າເນາະ. ຄືເກົ່າບໍ່? ເປັນແຜເດ້. ອໍ ຄືຈານແກ້ວມັນນ້ຳແຕກອັນນັ້ນເນາະ. ໃຫ້ຊິໃຫ້ມັນມາຄືເກົ່າກໍບໍ່ໄດ້ແລ້ວ. ປົກກະຕິເຮົາກໍຍອມເດ້ ດຽວວ່າໃສ່ແກ້ວພຸ້ນເນາະ. ເອີ ກໍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕ ແປດໂຕເລີຍຢູ່ໃນແຂ້ງລາວ ພີ່ນ້ອງເອີຍ. ເອົາໄປ ມີແຮງແລ້ວບໍ່? ພາກັນຂຸດເນາະ ຄືແຕ່ຄືແຕນ ພີ່ນ້ອງເອີຍ. ຂະຍ່ອຍເນາະ. ໂອ້ ກ້ວຍເຮົາສຸກແລ້ວບັດນີ້ເນາະ. ໂອ້ ຄັກແທ້ເລີຍ. ໂອ້ຍ ເຂົາວ່າຜູ້ໃດແບບຍັງບໍ່ທັນກິນເຂົ້າກິນນ້ຳມານີ້ ຍັງເບິດຈຸເຄືອນີ້ ວ່າຊິໄປກິນ ເນາະ. ເອົາ ສະບາຍດີ ສະບາຍດີບ່າວແອນ. ສະບາຍດີ ກັບໄປເກັບມາ ສະບາຍດີກັນ. ເອີ ເນາະ ບ່າວແອນນະ. ເອີ ສະບາຍດີເພິ່ນເນາະ. ວ່າຖືກໃຈແຮງ ພີ່ນ້ອງເອີຍ. ຈົກໄດ້ໄໝ? ຈົກໄດ້ໄໝ? ຈົກວ່າ ເອັດ ເບິດແລ້ວບໍ່ຕິ 500 ກີບ. ໂອ້ ຍ ໃບເທົາບໍ່ໄດ້ນີ້ ໃບເທົາ. ພາແຕ່ນ້ອງແຕ້ ພີ່ນ້ອງເນາະ. ໂອ້ ນີ້ ໄປເຊັກອາການຄືນນີ້ແຫຼະ. ເຈົ້າບໍ່ຖາມຂ້ອຍແມ່ນບໍ່ວ່ານ້ອງແຕ້ໄປແລ້ວເປັນຈັ່ງໃດຫັ້ນນະ? ຂ້ອຍກໍຊິຖາມຢູ່ ຢູ່ໄດ໋ນີ້ນະ. ເອົາ ກໍທັນໄດ້ຖາມເດ້ເນາະ. ເອົາອີກຄລິບໜຶ່ງຊະໄປ. ຂ້ອຍຊິເບິດເລີຍຕິ ຂ້ອຍຊິເບິດເວລາແລ້ວ. ເອົາອີກຄລິບໜຶ່ງຊະ. ເອີ ມາເບິ່ງຕົວນີ້ກ່ອນນີ້. ໃບເກົ່າ. ໃບເກົ່າເປັນອັນນີ້. ໂອ້ ຫັກແທ້ນີ້. ເອົາ ຂ້ອຍຍັງບໍ່ທັນເຫັນນະນີ້. ໂອ້ ມັນທາໃໝ່ບໍ່? ອັນນີ້ເບິ່ງແຕ່ລະຫວ່າງໃບເກົ່າກັບໃບໃໝ່. ໂອ້ ຂ້ອຍກໍຍັງບໍ່ທັນເຫັນເດ້ນີ້. ອອກຊິເລີຍ ບໍ່ໄດ້ນ້ອຍຈັກນີ້ ນີ້ອອກແລ້ວ. ບໍ່ ມັນແຕກຫັ້ນນະ ເພາະວ່າມັນຫັກອອກ. ໂອ້ ມັນແຕກກັນແລ້ວ ເພິ່ນດຶງມາຈອດໃສ່ກັນໃໝ່ ແລ້ວກໍຍິງນັອດໃສ່. ຊິເລີຍ ຂຶ້ນໄປວາດໃສ່ກັນເນາະບັດນີ້. ບໍ່ ລະຫວ່າງຕົວເກົ່າກັບຕົວໃໝ່ຫັ້ນນະ. ຕົວນີ້ນະຍັງບໍ່ຈອດນີ້ ຍັງບໍ່ທັນຈອດນີ້. ເອີ ຕົວນີ້ຕອນດາມໃໝ່ ຕອນດາມໃໝ່ ດາມໃໝ່ຕົວນີ້ເນາະ. ອັນນີ້ ອັນນີ້ ເຫັນຄັກເຫັນແນ່ເລີຍເນາະ. ກໍເຫັນເນາະ ສີ່ມິຕິເນາະ. ຕົວະບໍ່ໄດ້ເດ້ນີ້ ມີຫຍັງທາງໃນກັນນີ້. ເນາະ. ໂອ້ ເພິ່ນຊິຄົ້ນຫາພະຍາດແລ້ວເນາະ. ໂອ້ ຂາດຄັກແນ່ເດ້ນີ້ ພີ່ນ້ອງເອີຍເນາະ. ຫັກເປັນທ່ອນເລີຍ. ຫັກໄປຊີ້ລະ ມັນກະ ມັນມີອັນດຽວ ມັນບໍ່ໄດ້ແຕກເດ້. ຄັນມັນແຕກ ມັນເປັນບໍ່ມັນຢູ່ ເຫັນບໍ່ນີ້? ມັນຍັງຍາກເນາະ. ແຕ່ກໍເຮົາຈັບຕົວນີ້ມາຊຸບໃສ່ຕົວນີ້ນະ ຖືວ່າດາມໄວ້ບາດນີ້. ຖ້າມັນໝຸ່ນນະພໍແຮງຕິ. ຄັນໝຸ່ນນະບໍ່ໄດ້ເນາະ ໝຸ່ນນະເນາະ. ເອົາ ມັນໝຸ່ນຍາກເດ້ ໝຸ່ນເນາະ. ແມ່ນ ນີ້ມັນເປັນຂໍ້ ແຕ່ຄືໄມ້ຫັກແລ້ວເຮົາ ມັນອັນນັ້ນ ທຽບກັບເຮົາເຫັນ ຕົວນີ້ໂຕ ທີ່ວ່າມັນຍັງບໍ່ໄດ້ມີແຕກເສຍຫາຍໄປຫັ້ນນະເນາະ. ມັນກໍດາມງ່າຍ. ກໍຖືວ່າຕິດແລ້ວ ຕິດແລ້ວນີ້ເນາະ. ບ່ອນມັນຕິດມັນກໍບໍ່ຢາກງາມປານໃດເນາະ. ມັນເປັນໂປເນາະ. ນີ້ເດ້ນີ້ເນື້ອ ນ້ອງລູກເບິ່ງຍັງເຫັນໂຕ ນີ້ໆໆ ແມ່ນບໍ່? ເຫັນບໍ່? ມັນຂຶ້ນມາບໍ່ນີ້? ນ້ອງຢາກຖາມ ອັນນີ້ຢາກຖາມຜົວ ມັນຂຶ້ນມານີ້ ວ່າອີຫຍັງແບບມັນປູດ. ໂອ້ ໃຍແບບເອັນອັນມັນຫັ້ນແຫຼະເນາະ. ແມ່ນ ເພາະວ່າ ມັນເຊື່ອມໂຍງກັນເດ້. ຖ້າແມ່ນແບບນີ້ມັນກໍບໍ່ເຫັນໄດ໋. ບໍ່ ບັດຊິເຢັນໆ ອາກາດເຢັນໆ ຝົນຊິຕົກພຸ້ນ ນ້ອງລູກເບິ່ງ ກຸດໆ ຢ້ານຕົວນີ້ຢູ່ດອກ. ຊິດ່າງແລ້ວຕິ. ແມ່ນ. ສາມໃບເນາະ. ໂອ້ຍເນາະ. ມັນກໍຕ້ອງມີອີກຢູ່ໃບໜຶ່ງ ໃບນັ້ນໂຕເພິ່ນກວດທາງໃນ ທາງປອດ ແຖວອັນນີ້ຢ້ານວ່າມັນເປັນຫຍັງອີກ. ແລະເພິ່ນວ່າເທົ່າໃດກໍ ບ່າວແອນ? ເພິ່ນວ່າຍັງອີກປະມານ 6 ເດືອນຈຶ່ງສາມາດ ອີກ 6 ເດືອນ ຕັດເອົາເຫຼັກອອກໄດ້ຫັ້ນນະ. ອໍ ຖືວ່າຍັງອີກດົນເຕີບ. ຍັງເຫິງເນາະ. ແຕ່ເກັບນ້ຳເພິ່ນວ່າຈັ່ງມາໃໝ່. ອັນນີ້ຄ່າໃຊ້ຈ່າຍໃນການຜ່າຕັດອັນນີ້ກໍຫຼາຍບໍ່? ໂຕນີ້ທາງເຮົາຍັງບໍ່ໄດ້ຄຸຍກັບເພິ່ນນະ. ມີແຕ່ຖາມວ່າ ຍັງບອກບໍ່ໄດ້ນະ. ແມ່ນ ຮອດກຳນົດກ່ອນເນາະ. ແມ່ນໆ ມີແຕ່ວ່າຫຼັງຈາກທີ່ເຮົາຊິໄປຜ່າຕັດອອກອີ່ຫຼີ ກໍມີແຕ່ວ່າໄປກວດ ກວດອີກ ເຮົາພ້ອມກໍຜ່າຕັດເລີຍນະ. ໂອ້ ແຕ່ບໍ່ຮູ້ວ່າລາຄາເທົ່າໃດ ມັນກໍຊິປະມານກັບຕອນທີ່ນ້ອງເພິ່ນຜ່າຕັດແລກໆນັ້ນແຫຼະ. ເພາະວ່າຄືໃນເຫຼັກອີຫຍັງທີ່ນີ້ ເຮົາເຈາະທີ່ມັນກໍເຈັບຄືກັນເດ້ນີ້. ແມ່ນ ມັນເຈາະ ມັນຢູ່ໃນກະດູກ ນີ້ ໃນກະດູກນີ້. ແມ່ນ ເພາະວ່າເຮົາອອກກໍຕ້ອງໃຫ້ ມັນກໍ ກໍຕ້ອງ ເພື່ອແຜນີ້ຊິດີບາດນີ້. ແມ່ນ ແຜໃນກະດູກຕົວນີ້ເດີ ເນາະ. ເກັ່ງອີ່ຫຼີ. ສຸດຍອດ. ອັນນັ້ນແຫຼະ ນ້ອງຍ່າງມາຈົນເຈັບນະ ເພາະວ່າເຈັບນະ ຫວ່າງນີ້ກັບຫວ່າງນີ້. ອັນນີ້ມັນຄັດໄວ້ເນາະ. ມັນຄ້ຳໄວ້ເນາະ. ມັນຄ້ຳໄວ້ນະ. ມັນບໍ່ຄືກະດູກເຮົາເລີຍເດ້. ແຕ່ວ່າເຫຼັກນີ້ຍັງຊື່ຢູ່ນະ ເຫຼັກນີ້ເນາະ ຍັງຊື່ຢູ່ ບໍ່ໄດ້ໂກງໄດ້ຫຍັງເນາະ. ຄວາມຮູ້ສຶກຂອງນ້ອງດຽວນີ້ກໍຮູ້ສຶກຢູ່ວ່າມີເຫຼັກທາງໃນເນາະ ຮູ້ສຶກຢູ່. ມັນກໍຄັນຍຸບໆ ຊ່ວງ ມັນເປັນເຫຼັກເນາະ. ຊ່ວງໜຶ່ງນະ ນ້ອງແບບນ້ອງຄັນຫັ້ນນະ ຄັນແບບຄັນ ຄັນແຮງອີ່ຫຼີ ຄັນແບບນ້ອງນະຢິກເອົາ ນ້ອງບໍ່ກ້າເກົາເດ້. ຢິກເອົາ ຢິກເອົາ ແລ້ວກໍວາຍໄປ ວາຍໄປເລີຍກະ ສ່ວນຫຼາຍຄັນນ້ອງບໍ່ໄດ້ເກົາດອກ ນ້ອງມີແຕ່ ຄັນນຳເຫຼັກນີ້ແຫຼະ. ເຫຼັກນີ້ແຫຼະ ກ່ຽວກັບຮ່າງກາຍເຮົາ. ເພາະວ່າແຖວນີ້ມັນກໍບໍ່ໄດ້ຄັນເດ້ ຄັນແຕ່ວ່າເຊິ່ງເຫຼັກນີ້. ອໍ ຢູ່ເທິງພຸ້ນນີ້ເນາະ. ສ່ວນມັນນະເນາະ. ໂອ້ ຂາເນາະ ບໍ່ແມ່ນແຂ້ງເນາະ. ສ່ວນນີ້ກັບສ່ວນນີ້ນະ ແມ່ນບໍ່? ເຮົາຍ່າງກໍຍ່າງອັນນີ້ແຫຼະ ຂາມັນ ກົກຂາພີ່ນ້ອງ. ແມ່ນ ອັນນີ້ກໍຈະເປັນກະດູກກະໂພກເນາະ ນີ້ເນາະ. ວາງກະໂພກມານີ້ນະ. ຖ້າວ່າບໍ່ເອົາເຫຼັກໃສ່ເປັນຕົງເຕັງເລີຍເນາະ. ມັນບໍ່ຈອດເລີຍ ມັນບໍ່ມີຕົວຄ້ຳໄວ້. ຕຳທຳອິດນະ ບໍ່ຮອດ 5 ນາທີ ຊ້ຳແຂ້ງກະຂາກໍໂຫດເຂົ້າໂລດ. ມັນບໍ່ມີເຫຼັກເດ້. ມັນຫຍໍ້ເຂົ້າມາບໍ່? ແມ່ນ ມັນໄຂ່ ມັນບໍ່ມີຫວ່າງແຕກ. ບໍ່ມີຫວ່າງແຕກເດ້. ບາດນີ້ກໍເພິ່ນເຈາະເອົາ. ສຸດຍອດ ສຸດຍອດ. ອັນນີ້ກໍຮັດຢູ່ທາງໃນ ແຕ່ວ່າທາງນອກນີ້ປົກກະຕິ ບໍ່ໄດ້ເປັນບາດເປັນແຜເລີຍ. ສົ່ງອີ່ຫຍັງກໍບໍ່ໄດ້ຂາດ ເພິ່ນບັດສົ່ງຂາດ. ໄປຊັ້ນເນາະ. ເອົາ ຫາຍໄວໆ ບາດນີ້ເນາະ. ຫາຍໄວໆ ດີໄວ ເຊົາໄວໆ ດີໄວໆ ຫັ້ນແຫຼະ. ເອົາໃຫ້ກັບທາງບ່າວແອນ ກັບທາງນ້ອງເພິ່ນ ເວົ້າວ່າກັນເນາະ. ແຕ່ເຈົ້າວ່າເລີຍ ເພາະວ່າຂ້ອຍກໍຊິກັບບ້ານແລ້ວນະ. ຊິກັບແລ້ວ. ຄິດຮອດເມຍແລ້ວ. ໂອ້ ຄິດຮອດເມຍແລ້ວ. ໂອ້ຍ ຄືກັນກັບບ່າວຈິດເລີຍ. ມາຈາກເມຍແລ້ວຄິດຮອດເມຍໂລດ. ນັ້ນແຫຼະ ຈັ່ງມານຳກັນໄດ້ເນາະ ບ່າວຈິດເນາະ. ແມ່ນໆ ໂອ້ຍ ຂ້ອຍກໍໄດ້ເນາະ ຄິດຮອດກົດເອົາກ່ອນ ຂ້ອຍຫາກໍມາຮອດ. ແລ້ວກໍມີແຕ່ວ່າໃຫ້ພວກເຈົ້າຄຸຍກັບນ້ອງ ຂ້ອຍກໍອອກຈາກນີ້ກໍພຸ້ນແຫຼະ ແລ່ນເມືອບ້ານຕົວເອງກໍໄດ້ບັດນີ້ໄດ໋. ໂອ້ ຄ່ຳເລີຍໄດ໋. ແມ່ນ ເພື່ອມາຮອດບ້ານຕົວເອງກໍໜ້າຈະຄ່ຳພຸ້ນແຫຼະ. ຄິດວ່າໄດ້ປະມານ ແມ່ນ ເມືອບຸນ ເມືອບຸນ ພໍ່ສັ່ງໃຫ້ເມືອຫັ້ນນະ. ໂອ້ ພໍ່ຄິດຮອດລູກຊາຍ ພີ່ນ້ອງເອີຍ. ແນວມັນ ເມືອນຳບໍ່? ໃຜຊິເມືອນຳ ເມືອເດີ ບຸນບ້ານຂ້ອຍເດີ ມື້ອື່ນເດີ. ບຸນຫຍັງເກາະ? ບຸນບັ້ງໄຟ. ບຸນທຳມະດານີ້ແຫຼະ. ເອີ ບຸນແຈກນີ້ບໍ່? ບຸນບ້ານນີ້ແຫຼະ. ບຸນບ້ານ. ເອີ. ເອົາຂະໜົມມຸກມາຝາກ. ບຸນເພິ່ນຈັດບຸນບ້ານທຸກປີ ອັນເພິ່ນຈະຈັດນະ. ເອີ ຈັດທຸກບ້ານທຸກປີນະ. ນີ້ວ່າບໍ່ແອນ ເອົາຂະໜົມມຸກມາຝາກແດ່ເດີ. ຂະໜົມມຸກມາຝາກເດີ. ແຕ່ລະປີເພິ່ນບໍ່ໄດ້ຫໍ່. ເອົາ ບໍ່ແອນຫໍ່ບໍ່ໄດ້ບໍ່? ໂອ້ຍ ມັນບຸນມື້ອື່ນນີ້ໄດ໋. ມື້ເຊົ້າມານີ້ກໍບຸນເລີຍ. ໂອເຄ ມື້ນີ້ເພິ່ນຊິທຽນ ວ່າງ່າຍກໍໄດ້ນະ. ມີແຕ່ແນວໃດກໍເດີນທາງປອດໄພ ທາງເຈົ້າກໍໄດ້. ໂອ້ ດີໃຈນຳ ຂອບມຸກຂອບໃຈຫຼາຍໆເນາະ. ໂອ້ ຂອບໃຈແທນທາງນ້ອງແຕພ້ອມ ຊຶ້ງໃຈນຳເນາະ ຊຶ້ງໃຈທັງເຈົ້າ ແລ້ວກໍທັງຜູ້ໃຫຍ່ ເປັນຫວັດ ແລ້ວກໍບ່າວບອດນຳແດ່ຫັ້ນແຫຼະເນາະ. ໂອ້ ເບິດສູ່ຄູ່ສູ່ຄົນຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ພ້ອມພາກັນ ອັນນ່າ ພານ້ອງເພິ່ນໄປກວດເບິ່ງ ຄັນບໍ່ກວດກໍບໍ່ຮູ້ເນາະ. ແມ່ນ ເພາະວ່ານ້ອງເພິ່ນບໍ່ເຄີຍກວດຈັກເທື່ອນະ. ບໍ່ເຄີຍກວດ ວ່າມັນເຊົາຊ່ຳໃດ ໄປຮອດຂັ້ນໃດກໍບໍ່ເຄີຍຈັກເທື່ອ. ບາດນີ້ເຮົາຮູ້ແລ້ວ ບາດນີ້ ຊ່ວງ ບາດນີ້ກໍຮູ້ແລ້ວ ບາດນີ້ ແລ້ວເຂົ້າແລ້ວນ້ຳອີກ ພີ່ນ້ອງເອີຍເນາະ. ແມ່ນ ມີແຕ່ພະຍາຍາມຫາເງິນຫາຄຳແຫຼະ ບາດນີ້ ພີ່ນ້ອງເອີຍ. ຖ້າມີເງິນມີຄຳກໍສາມາດໄປອອກໄດ້ແຫຼະ ຖ້າວ່າບໍ່ມີເງິນມີຄຳນີ້ກໍ ໂອ້ ຍາກເລີຍ ພີ່ນ້ອງເອີຍ. ເອົາເດັກອອກ. ເອົາ ພີ່ນ້ອງເນາະ ຄືຊິປະມານນີ້. ເຮີ້ຍ ອ້າຍໄປທາງໃດກິນນີ້? ບໍ່ມາເບິ່ງໄດ້ບໍ່ກິນນີ້? ຢ້ານໄດ້ບໍ່? ນ້ອງໂອ້ຍ ໄປແລ້ວບໍ່? ເອີ ນີ້ຂອງອ້າຍຊື້ໃໝ່ນີ້. ໃຊ້ນ້ອງແຕກະຕຸກ. ເອີ ນ້ອງບອຍໄປເອົາກະຕຸກມາໃຫ້ແດ່ ໄວ້ໃຈໄວ້ນີ້. ຈັ່ງວ່າອ້າຍຍັງບໍ່ທັນສາກຈັກເທື່ອ ມີແຕ່ໃຫ້ທີມງານເພິ່ນສາກກ່ອນ. ລອງສາກເບິ່ງໃຫ້ນ້ອງ. ເອີ ລອງຂອງໃໝ່ກ່ອນນະ. ສາກກ່ອນ ສາກກ່ອນ ສາກກ່ອນເດີນ້ອງເອີຍ ອ້າຍກໍຍັງບໍ່ເຄີຍສາກດອກ. ເອົາໄປສາກດອກ. ເອີ ເອົາໄວ້ ເອົາໄວ້ ເອົາອອກໃໝ່ ອອກໃໝ່ ເອີ ອອກໃໝ່ ສາກເລີຍ ສາກເລີຍ ໝູ່ເພື່ອນເຮົາຍັງບໍ່ເຄີຍສາກຈັກເທື່ອດອກ. ອີຫຍັງ ໂອ້ຍ ເອົາໃໝ່ເລີຍ ໜ້ອຍໜຶ່ງເດ້. ປາດ 3000 M. 3000 ມິລລິແອມເລີຍ. ເອີ ເພິ່ນຊື້ຂອງແທ້ແຮງເນາະ. ແທ້ແຮງ. ບໍ່ໄດ້ ບໍ່ໄດ້ ບໍ່ສາກໃຫ້ຈັກເດີ. ເຮັດໄດ້ຊິສາກເບິດບາດນີ້. ໂອ້ ສາກຈົນເບິດພຸ້ນບໍ່? ໂອເຄ ພໍໄດ້ແກ້ໄຂຊິໄດ້ນີ້ ລາງເທື່ອລາງທີມານຳນ້ອງນຳໜຸ່ມ ນ້ອງເບັດ ນ້ອງໜຸ່ມເບິດກະຍັງວ່າ ເອີ ສາກພໍໄດ້ແກ້ ພີ່ນ້ອງເອີຍເນາະ. ເອີ ສີ່ ຜູ້ທີ່ 500,000 ປາຍ. 500,000 ເກືອບ ເພື່ອໃສ່ສາກເດ້. ເກືອບຮອດ 1000 ບາດ. 500 ກວ່າ 600 ພຸ້ນຈັກ. ພໍດີ ແມ່ນ ເພື່ອສາຍມັນອີກ 500,000 ກໍເກືອບຮອດ 1,000 ບາດພຸ້ນແລ້ວ. ແມ່ນບໍ່? 1,000 ບາດກໍມີແຕ່ 600,000 ປາຍໜຶ່ງ. ເອີ ແມ່ນຢູ່ເນາະ ເອີ ຖືກຕ້ອງ. ມັນກໍ 700-800 ພຸ້ນແລ້ວ. ແມ່ນໆໆໆ ໂອ້ຍເນາະ ຊັ້ນແຫຼະ ບໍ່ຈິດນີ້ກໍຕົກເດັກແລ້ວ. ເອີ ຫາພີ່ຊາຍນ້ອງແຕກ່ອນບາດນີ້ ໄປພັກຜ່ອນແລ້ວບໍ່? ຈັກໄປທາງໃດ. ໄປຊື້ຢາບໍ່? ອໍ ໄປຊື້ ເອີ ເອົາ ອັນຕະລາຍເດ້. ເອີ ກະອັນນີ້ທັງນ້ອງເພິ່ນນ້ອງໂອ້ຍນະ ພາກັນບຸກພາກັນອັນນັ້ນ. ເລິກແລ້ວເນາະ ບໍ່ຈິດເນາະ. ເລິກແລ້ວ ເລິກແລ້ວ. ໃກ້ຈະຮອດຈຸດໝາຍປາຍທາງແລ້ວ. ແມ່ນ ນ້ອງໂອ້ຍເພິ່ນບອກວ່າ ໂອ້ຍ ແລ້ວແນ່ນອນວ່າຊັ້ນ ມື້ອື່ນວ່າຊັ້ນ. ຄິດວ່າຮອດບໍ່ນີ້ ໜ້າຈະຮອດໄດ້ນີ້. ຮະ? ເນາະ ບໍ່ນີ້. ຈັ່ງວ່າ ຈັ່ງວ່າ ແລ້ວຈັ່ງແທກ. ເຮົາເຄຍພື້ນທີ່ຂຶ້ນນະ. ແມ່ນໆໆ ຄິດວ່າ ແລ້ວຈັ່ງແທກເບິ່ງວ່າມັນ ແຕ່ບໍ່ມີຫີນເນາະ. ໃຄແນ່ແຕ່ບໍ່ມີຫີນ. ຍາກແນ່ຫັ້ນແຫຼະພີ່ນ້ອງ. ເລີ່ມແລ້ວ ເລີ່ມແລ້ວ ເລີ່ມຂຶ້ນແລ້ວ ເລີ່ມຂຶ້ນແລ້ວ. ໃຫ້ບໍ່ຈິດເອົາລົງ. ບໍ່ໄດ້ມາມື້ອື່ນ. ບໍ່ໄດ້ມາໃຊ່ບໍ່? ອໍ ມື້ບຸນຕິ? ແມ່ນ ມື້ບຸນເລີຍມື້ອື່ນ. ເອີ ມື້ອື່ນພຸ້ນແຫຼະຊິໄດ້ມາ. ກະຊິມາຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ມາຊ່ວງແລງຄືເກົ່າບໍ່? ຄືເກົ່າ ປະມານນັ້ນແຫຼະ ເພາະວ່າເພື່ອ ພີ່ນ້ອງເອີຍ ແລ້ວ ເພື່ອແລ້ວວຽກ ເພື່ອແລ້ວວຽກແລ້ວງານ. ຄັນວ່າບໍ່ມີວຽກກໍຊິໄດ້ມາແຕ່ເຊົ້າຢູ່ດອກ. ມື້ເຊົ້ານີ້ຂ້ອຍກໍມາແຕ່ເຊົ້າຢູ່ໄດ໋ 7 ໂມງປາຍ 7 ໂມງເຄິ່ງ. ໄປສາມຊ່າງມື້ເຊົ້ານີ້ ເພິ່ນວ່າອີກ ວ່າຈັ່ງໃດນະ ອີກປະມານອັນນ່າ 3-4 ມື້ ວິດມື້ວັນເສົາ ວິດມື້ວັນເສົາ. ສະແດງວ່າວັນອາທິດພຸ້ນແຫຼະ. ແມ່ນ ປະມານນັ້ນ ວັນອາທິດວັນຈັນ. ວັນຈັນພຸ້ນແຫຼະເນາະ. ແມ່ນໆ ປະມານນັ້ນ ປະມານນັ້ນ. ຍັງຫຼາຍມື້ຢູ່ພີ່ນ້ອງ. ຍັງຫຼາຍມື້ຢູ່ ເພື່ອ ພໍດີໄດ້ແຫຼະ ເພື່ອເຮົາຂຸດເຮົາແປງ ແລ້ວກໍເພື່ອມີນັ້ນມີນີ້ມາເພີ່ມເຕີມເດ້ ເພື່ອເຮົາຊື້ເຄື່ອງອຸປະກອນມາປະໄວ້. ສົມມຸດວ່າເຮົາຂຸດໄປຊິ ຄ່າຊ່າງເພິ່ນກໍລົດໃຫ້ເຮົາບໍ່? ໂຕນີ້ກໍຈັ່ງວ່າກັນອີກເທື່ອ ໂຕນີ້ເນາະ. ຈັ່ງວ່າກັນ ກໍອີງຕາມຜູ້ຫຼັກຜູ້ໃຫຍ່ເພິ່ນເນາະ. ບາງທີເພິ່ນຢາກໃຫ້ທາງບ່າວໂອຍໂດຍສະເພາະກໍມີເນາະ. ແມ່ນໆ ໂຕນີ້ກໍເຮົາກໍຈັ່ງວ່າກັນໂຕນີ້ ແຕ່ເພາະວ່າໜຶ່ງຄືບ່າວໂອຍ ຫຼືວ່ານ້ອງໂອຍ ແມ່ນ ເນັ້ນເນາະ ສຳຄັນທີ່ສຸດເລີຍຄືນ້ອງເພິ່ນເປັນຄົນຂຸດດີໆເດ້ພີ່ນ້ອງ. ພີ່ນ້ອງ ກໍຂຸດກັບນ້ອງບອຍເພິ່ນນັ້ນແຫຼະ. ແມ່ນ ກະຫັ້ນແຫຼະ ກະພຸ້ນແຫຼະ ຟັງເບິ່ງ ຄັນວ່າມີເງິນມີຄຳກະຊິພໍໄດ້ບີແບ່ງໃຫ້ເພິ່ນ ພໍໄດ້ຈັກແສນຈັກໃດເນາະ. ແມ່ນ ພໍໄດ້ຊື້ ຊື້ ນ້ຳໃນກິນ ນ້ຳໃນເພິ່ນຫັ້ນແຫຼະ. ເພາະວ່ານ້ອງເພິ່ນ ຄັນບໍ່ມີນ້ອງເພິ່ນນີ້ ບໍ່ຮອດຊ່ຳນີ້ນະ ພີ່ນ້ອງເອີຍ. ກໍຊິວ່າ ເອີ ຄິດໄປຄິດມາກໍກະບາບນ້ອງເພິ່ນຢູ່ໃດ໋. ແມ່ນ ກໍວ່າຢູ່ ຫາກເຮັດຈັ່ງໃດ ເຮົາບອກໃຫ້ຂຸດ ນ້ອງເພິ່ນກໍຂຸດດີໆ. ຂຸດແຫຼະ. ຂຸດດີໆ ໄດ້ຂຸດຂະມຸກຂະມຸມດີໆ ວ່າ ໂອ້ຍ ກໍບໍ່ໄດ້ສົນໃຈນະວ່າເຈົ້າຈ້າງເຮົາບໍ່ອ້າຍ. ໄດ້ຫຼືບໍ່ໄດ້ເນາະ. ແມ່ນ ບໍ່ໄດ້ສົນໃຈເດ້. ແມ່ນ ເຈົ້າຈ້າງເຮົາບໍ່ອ້າຍ. ສາມາດເອົາຂຶ້ນໄປຫັ້ນໄດ້ເນາະ. ແມ່ນ ໄດ້ຢູ່. ເຮັດໂຕມາເລີຍກໍໂອເຄນະ. ໄດ້ ໄດ້ ໄດ້. ທຳເຮືອກໍສະໄວ້ແຖວນີ້ແຫຼະເນາະ. ອຸ້ຍ ຄັກ ເອີ ນັ້ນແຫຼະ ພໍດີເລີຍແຫຼະ ເພື່ອຮອດມື້ວັນອັນນັ້ນ ມື້ວັນຈັນກະເພື່ອເຮົາຊື້ເຄື່ອງຊື້ຂອງມາປະໄວ້ເດ້. ມັນກະຍັງຫຼາຍແນວເຮັດຢູ່ດອກພີ່ນ້ອງເອີຍ ກະເບິ່ງໄປ FC ກະລໍຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີ. ຖືວ່າຫາກະພຽງເອິກແລ້ວ ຈັກຊິຊ່ຳໃດ ພໍດີ. ເດີ ບໍ່ຈິດເດີ. ເອີ ກັບແລ້ວ. ແມ່ນ. ໂອເຄ ໂອເຄ ອັນນ່າ ເດີນທາງປອດໄພ ເດີນທາງປອດໄພ. ໂອເຄ ໂອເຄ ພໍດີ ອັນນັ້ນພີ່ນ້ອງເນາະ ເບິ່ງ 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 ສົມມຸດວ່າທໍ່ນີ້ມັນປະມານ 50 ພໍດີ ພໍດີພຽງນີ້ນະ ກຳຂຸດກະພຽງຄໍນະ. ຢູ່ຂຶ້ນໄດ້ຕື່ມບາດຈິດນີ້. ຮະ? ໄປເຮັດສູດເຈົ້າໄດ້ຈັງເບິ່ງນີ້. ເອີ ເຮັດຊັ້ນບໍ່? ເອີ ຄຳວ່າມັນຂຶ້ນກະຟ້າວເຮັດ. ລອງເບິ່ງເດີ. ເອີ ໄປບໍ່ທັນເຮັດ ພີ່ນ້ອງກໍປິ່ນກ້ອງຫຼັງ ມັນເຫັນມຸມກວ້າງ. ເອີ ກ້ອງຫຼັງຈະເຫັນມຸມ ພໍດີ ຄຳຂຸດນີ້ພໍດີພຽງກະແຕ້ເນາະ ພຽງກະແຕ້ ຫຼືວ່າພຽງຄໍຊະ ພຽງຄໍເນາະ ຄຳວ່າຂຸດນະ ພໍດີຊ່ຳນັ້ນ. ເພິ່ນບໍ່ໄດ້ເວົ້າເຖິງຂຸດນະ. ຍັງຢູ່ ດຽວ ຖ້າຊ່ອຍນຳກັນກັບນ້ອງໂອຍ. ໄດ້ເມື່ອຍບໍ່? ເມື່ອຍຢູ່ເນາະມື້ນີ້ເນາະ. ໃຈອອກທາງດັງ. ນັ້ນແຫຼະພີ່ນ້ອງເອີຍ ມີແຕ່ເອົາພັກຜ່ອນນຳພ້ອມ. ດີໃຈນຳທີ່ວ່າໄດ້ໄປກວດແລ້ວເນາະ ເຮົາກໍພໍຮູ້ແລ້ວພີ່ນ້ອງເອີຍ. ເມືອບ້ານເພິ່ນກໍໄດ້. ອັນນີ້ຄືພາກັນມາເບິ່ງພີ່ນ້ອງ ພຸ້ນ ວ່າແຕ່ລາວໄປອັນນ່າ ອອກຂ້າງນອກເນາະ ພຸ້ນລາວໄປນັ່ງພັກຜ່ອນ. ວ່າແຕ່ລາວຢ້ານອັນນັ້ນ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ຊິປະມານນີ້ແຫຼະ ພີ່ນ້ອງເນາະ. ເວົ້າແລ້ວເວົ້າອີກ ກໍຖືວ່າອີກປະມານ 5-6 ເດືອນເດີ ພີ່ນ້ອງເດີເນາະ ເພິ່ນວ່າສາມາດເອົາອອກ ເພື່ອໃຫ້ມັນ ອັນນ່າ ແຂງຕົວເນາະ ເພື່ອໃຫ້ມັນ ອັນນ່າ ເອີ້ນວ່າຫຍັງ ແຂງແຮງກວ່ານີ້ເນາະ. ແມ່ນໆ ໃຫ້ມັນຈອດກວ່ານີ້. ແມ່ນໆ ອັນນີ້ຈະເປັນຂາກົກເຮົາເລີຍເດີ ພີ່ນ້ອງເດີເນາະ. ຄິດ ແມ່ນໆ ເພິ່ນວ່າງາມໆ ເພິ່ນວ່າ ໄດ້ຢູ່ດອກ ຄັນອອກນີ້ກະລໍລຸ້ນເບິ່ງ ພີ່ນ້ອງເນາະ ວ່າທາງນ້ອງເພິ່ນຊິແບບໃດ ແຕ່ວ່າກະ ເພິ່ນເວົ້າແລ້ວກໍແມ່ນວ່າເອົາອອກແຫຼະ ຄືຊິບໍ່ຍ່າງແບບນີ້ ເພິ່ນ ບໍ່ ແມ່ນ ວ່າມັນຂັດນຳເຫຼັກຊື່ໆ ມັນຂັດນຳເຫຼັກຊື່ໆເນາະ. ແມ່ນ ກັບໜຶ່ງຄືລະມັດລະວັງໃນເລື່ອງການຍໍໜັກຫັ້ນແຫຼະເດີ. ແມ່ນ ເພິ່ນຫ້າມເລີຍ ຫ້າມ ຫ້າມ ຄືເຮົາອອກແລ້ວມັນບໍ່ເຈັບບໍ່ປວດນະ ຖືວ່າເປັນການດີເຮົາ. ແຕ່ວ່າໃນເລື່ອງການຍໍຂອງໜັກນະ ຄື ອັນນ່າ ບໍ່ໃຫ້ຄິດກະຢ່າເນາະ ອັນຕະລາຍແຫຼະ ພີ່ນ້ອງເອີຍ. ອັນໃດໜັກກະຜົວແລ້ວເວົ້າດຶງຊ່ອຍ ບາດນີ້ກໍໄດ້ ອັນໃດໜັກກະດຶງຊ່ອຍ. ໂອ້ ເດ້ເບົາໂອລິ ນີ້ເດ້ເບົາໂອລິເອີຍ ເພິ່ນແຂງຫັກບໍ່? ອັນນີ້ຄືອີ່ຫຍັງຊະໂຕນີ້? ອັນນີ້ເຊັນຈ່າຍ. ໂອ້ ເຊັນຈ່າຍ ເຊັນຈ່າຍ 200,000. ໂອ້ ທີ່ຢູ່ເນາະ. ຂອງແຕ້ທອດມາອີ່ຕຸ້ມນະ ອີ່ຕຸ້ມນະ. ດຽວຈະຊິເປັນຈັ່ງໃດນະ? ໂຕໃດ? ຊິເມືອໃດ? ແມ່ນ ເຈົ້າສ້າງຢູ່ນີ້ບໍ່ດຽວນີ້? ໄດ້ສ້າງໄດ້ຊະ ເມືອນຳບ່າວບອດບໍ່? ບໍ່ ຊິຊວນຊ່າງເຂົ້າໄປບ້ານດົງກະຕ້ຽວເລີຍ ຊິໄປຫາແມ່ເຖົ້າແທ້ນີ້ ແມ່ເຖົ້າສະເຫວີຍທີ່ ເຮັດຫຍັງເກາະນະ? ຊິຊື້ແນວຢູ່ແນວກິນໄປໃຫ້ເພິ່ນ. ໂອ້ ທາງເອື້ອຍຈູລີເພິ່ນບອກວ່າຊື້ແນວຢູ່ແນວກິນໄປໃຫ້ເພິ່ນແດ່ເດີ. ບໍ່ໄດ້ໄປແຕ່ຫຶງແລ້ວ ຕັ້ງແຕ່ເວົ້າຂໍອະນຸຍາດນຳບ່າວແສນຮັບຊ່ວງແຕ່ກີ້ພຸ້ນ. ໄປຊື້ ໄປຈອບລາວແດ່ເດີ. ຍັງແຂງແຮງຄືເກົ່າລະຫວາ? ລາວເລີ່ມແຂງແຮງ ລາວເລີ່ມຍ່າງໄດ້ແລ້ວ ແຕ່ກ່ອນລາວເຈັບປ່ວຍ ຄົນເຖົ້າເນາະ. ເນາະ ລາວປູກໄດ້ແລ້ວ ອັນນ່າ ຜັກຂີ້ເໝັກແລ້ວນະ. ແຕ່ວ່າຍອມຮັບລາວດຸແຮງ ດຸ ຍັງດຸຄືເກົ່າຢູ່ເນາະ. ດຸຄືເກົ່າ. ໄປ ໂອເຄ ໂອເຄ ສະບາຍດີ ສະບາຍດີ. ພີ່ນ້ອງເນາະ ແລ້ວຈັ່ງວ່າກັນອີກເທື່ອເນາະ. ພັກຜ່ອນກ່ອນເດີນ້ອງເດີ ພັກຜ່ອນກ່ອນ ເຊົາເມື່ອຍກ່ອນ ພີ່ນ້ອງເອີຍ. ດຽວເຮົາພາກັນບຸກຕໍ່ເນາະ ແລ້ວກ່ອນ ເຊົາເມື່ອຍກ່ອນ. ໂອເຄ ພີ່ນ້ອງເອີຍ.